ເຊັ່ນເຄີຍ. ມື້ນີ້ມີມີເອົາວິທີໃນການພັບຜ້າເຊັດໜ້າ ຫຼືເອີ້ນອີກຊື່ໜຶ່ງຄື pocket square ຫຼືວ່າຜ້າໃສ່ຖົງເສື້ອສູດນັ້ນເອງເນາະ. ຜ້າເຊັດໜ້າແມ່ນຢູ່ວ່າສາມາດພັບໄດ້ຫຼາກຫຼາຍແບບ ຫຼາກຫຼາຍສະໄຕ ແລ້ວແຕ່ຄວາມຄິດຂອງເຮົາເລີຍວ່າຢາກໄດ້ປະມານໃດ ມັນເປັນແຟຊັ່ນເນາະ. ສາມາດ ຖ້າເຮົາຢາກໃຫ້ມັນຫວືຫວາ ຫຼືວ່າໃນຫຼາຍໆແບບ ຫຼາຍໆຢ່າງໄດ້ເລີຍ ແລ້ວແຕ່ໄອເດຍຂອງແຕ່ລະຄົນ. ແຕ່ວ່າສຳລັບຄົນທີ່ຄິດບໍ່ອອກວ່າຈະພັບແບບໃດ ສະໄຕໃດ ແບບໃດທີ່ຈະເໝາະກັບຕົວເອງ, ມື້ນີ້ມີມີເອົາ 12 ວິທີງ່າຍໆໃນການພັບຜ້າຖົງເສື້ອນີ້ເນາະ ມາໃຫ້ທຸກຄົນໄດ້ເບິ່ງ ແລະ ລອງຮຽນເບິ່ງຢູ່ບ້ານເດີ. ສະນັ້ນເຮົາໄປເບິ່ງການພັບຕົວຈິງກັນເລີຍ. ເປັນແນວໃດສຳລັບ 12 ວິທີງ່າຍໆທີ່ມີຍົກຕົວຢ່າງມາໃຫ້ເບິ່ງ? ບາງຄົນທີ່ວ່າຄິດວ່າຢາກເຮັດແບບອື່ນກໍໄດ້ເດີ ເພາະວ່າມັນສາມາດເຮັດໄດ້ຫຼາກຫຼາຍແບບເລີຍ ແຕ່ວ່າມີມີຍົກຕົວຢ່າງໃຫ້ເບິ່ງຊື່ໆງ່າຍໆເນາະ. ຢາກໃຫ້ລອງໄປລອງເຮັດເບິ່ງເດີ ບາງເທື່ອອາດຈະປ່ຽນສະໄຕຂອງທຸກຄົນໄປໄດ້ເນາະ. ສຳລັບຄລິບນີ້ ມີມີ ບາຍບາຍ.